ມ່ນຫຍັງ ງູສິງບໍ່ເອື້ອຍນະ? ເອົາໂລໜຶ່ງນະ. ຕາຍຍັງ? ໂຕເທົ່າໃດເອື້ອຍຂາຍນະ? ບໍ່ຫຼຸດບໍ່? ເຮົາຊິຊື້ໄປປ່ອຍເອື້ອຍ ມາ ມາເວົ້າອີ່ຫຼີມາ. ບໍ່ ແສນໜຶ່ງໄປ ເຮົາຊິຊື້ໄປປ່ອຍ ເຮົາອີ່ຫຼີ ເຮົາເວົ້າຈາກໃຈເຮົາເລີຍ. ໄປປ່ອຍແລ້ວທຳບຸນ ໂດຍ ທຳບຸນນຳກັນໄປ. ນ້ອງ ໂດຍ ວ່ານ້ອງຊິຊື້ໄປປ່ອຍນີ້ນະ ໄປປ່ອຍໄດ້ພີ່ນ້ອງ ເພິ່ນຈັ່ງວ່າ ມັນບໍ່ໄດ້ເຈັບປານໃດ. ບໍ່ໄດ້ເຈັບຫຍັງບໍ່? ບໍ່ ປ່ອຍນີ້ກໍ ປ່ອຍກໍຈະປ່ອຍແຖວນີ້ນະ. ປ່ອຍກໍໄດ້ ໄປປ່ອຍ ທາງເຂົາທ່ຽວຜູ້ບ່ອນພັກ. ເອົາ ເຈົ້າຂາຍທາງອັນນີ້ນະວະ? ເອີ ຂາຍທາງນີ້. ໂດຍ ໂອເຄ ເຮົາຊິເອົາໄປປ່ອຍເອື້ອຍນີ້ນະ ທຳບຸນກ່ອນພີ່ນ້ອງເອີຍ. ເອົານ້ຳເຢັນ ເອົານ້ຳເຢັນມາກິນແດ່ເດີ. ເອົາ ນີ້ຄ່າງູສິງເດີ. ອັນນີ້ເຮັດເທົ່າໃດກໍ 130,000. ເອີຍ ໃສ່ພໍຢູ່ບໍ່ລະ 130,000 120,000 ເດີ. ເອີຍ ອີໃຫຍ່ຊິເມືອບ້ານ ໃຫ້ຊິຝາກຊື້ຫຍັງຝາກແດ່. ເອົາເອື້ອຍ ເອົາໃບຊາມາໃຫ້ເຮົາ. ໂດຍ. ຖ້າພາບ່າວໄລ່ແລ່ນປ່ອຍງູສິງນີ້ ປ່ອຍງູສິງນຳກັນເນາະ ໄດ້ເນາະ. ໂດຍ. ກໍແລ່ນບາດນີ້ເຮົາ ແລ່ນຕົວະ ປ່ອຍແລ້ວກໍແລ່ນ. ບໍ່ແລ່ນ ບໍ່ແລ່ນມັນກໍຊິແລ່ນ ພວກເຈົ້າບໍ່ແລ່ນແຫຼະ ປ່ອຍກະສັດກໍຄືແລ່ນມາຫາເຮົາ. ໃຈຂອບໃຈ. ໂຕດຽວແລ້ວບາດນີ້ນະ. ໂຕດຽວ. ໂອ້ ມັນຊິຄົບເຈົ້ານະ. ບໍ່ຄົບແລ້ວ. ຄ່ອນຂ້າງຊິໃຫຍ່ເຕີບເດ້ນີ້ເນາະ. ໃຫຍ່ ແມ່ນຍັງໃຫຍ່ກວ່າ ງູສິງມາປ່ອຍ. ຮູ້ບໍ່ວ່າຫຼາຍຄົນມາປ່ອຍຢູ່ໃສ? ກໍຮູ້ແລ້ວ ເຂົາບໍ່ຍ່າງເຂົ້ານຳເຈົ້າໄດ໋. ສາລາ ພີ່ນ້ອງເອີຍ ສາລານີ້ ສາລາຫຍັງຮູ້ບໍ່? ເຫັນບໍ່ຫັ້ນນະ ປ່າຊ້າ ພີ່ນ້ອງ ສາລາປ່າຊ້າ. ມາປ່ອຍໝ່ອງມັນປອດໄພທີ່ສຸດແຫຼະເນາະ ເວົ້າງ່າຍຄືແບບວ່າ ຖ້າປ່ອຍໝ່ອງອື່ນຄົນຊິເຂົ້າໄປຫາໄຕ້ນະວ່າໄດ໋. ນີ້ມາປ່ອຍປ່າຊ້າເລີຍ ມາ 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 ມາ. ໂອ້ ໂອ້ ຍັງເກີບຂາດໄດ້ບໍ່ນະດູ? ເກີບຈົນຂາດເນາະ. ເກີບຂາດບໍ່? ພໍແລ້ວ ປ່ອຍຢູ່ນີ້ແລ້ວ. ເຈົ້າຊິຢ້ານຫຍັງນະ? ບໍ່ນາ ປ່ອຍຢູ່ນີ້ແລ້ວ ບໍ່ແມ່ນ. ໂອ້ຍເນາະ. ມັນບໍ່ແມ່ນຖິ່ນເຮົາບໍ່. ຊິກ່ຽວຫຍັງ ມັນບໍ່ໄດ້ກ່ຽວດອກວ່າຖິ່ນບໍ່ຖິ່ນນັ້ນ. ໂອ້ ປ່ອຍຢູ່ນີ້ເພິ່ນກໍໄປໄດ້ຢູ່ລະ. ໂດຍ. ພີ່ນ້ອງເອີຍເນາະ ອະໂມທະນາບຸນນຳກັນເດີພີ່ນ້ອງເດີ. ມາປ່ອຍໝ່ອງໃດກໍບໍ່ປ່ອຍໄດ້ ບໍ່ໄດ້ວ່າ ຜູ້ບໍ່ໄດ້ຂີ່ເຂົ້າໄປໃນ ຜູ້ລຸງເມືອມວ່າ ໂອ້ຍ ມາປ່ອຍໝ່ອງນີ້ມັນປອດໄພດີ. ສາລາປ່າຊ້າບ້ານເມືອງພະລານໄຊ ພີ່ນ້ອງເອີຍເນາະ. ເຂົ້າໄປພຸ້ນມັນເປັນປ່າໃຫຍ່. ເອົາລະ ມາ ຍັບມາ. ເຮີ້ຍ ມັນກັບ ກັບຄືນ ກັບຄືນ. ລັດໄວ້ລະແມ. ເຮັດນະ ໂອ້ ຂະໜາດງູຍັງຢ້ານ. ລົດກ່ອນ ຂີ່ໄປຕະຫຼອດຕະຫຼອດບໍ່ໄດ້ເດ້ພີ່ນ້ອງເອີຍ ເຮົາຕ້ອງພັກເດ້ ເພາະວ່າມັນເປັນມໍເຕີໄຊລຸ້ນບໍ່ມີໝໍ້ນ້ຳເນາະພີ່ນ້ອງເນາະ. ເວັບ 110 ພີ່ນ້ອງເອີຍ. ໂອ້ ຍີ່ຫໍ້ດຽວກັນ ລຸ້ນດຽວກັນ ແຕ່ວ່າຄົນລະປີຊື່ເນາະ ວ່າໄດ້ເນາະ. ໂດຍ. ສະບາຍດີເດີພີ່ນ້ອງເດີ ເມື່ອຍ ປາກບໍ່ອອກເລີຍເນາະ ວ່າໄດ້ເນາະ. ໂດຍ. ເອີຍ ໂພດໂພດີດອກພີ່ນ້ອງເອີຍ. ພຸ້ນ ທາງຜູ້ພີ່ນ້ອງເພິ່ນດຳນາ ດຳໄຮ່ດຳນາເບິດແລ້ວ ດຽວຊິຊູມໃຫ້ພີ່ນ້ອງເບິ່ງ. ຊື່ດົນໃຫຍ່ນະລູກ. ຜູ້ ເຂົາເຈົ້າດຳໄຮ່ດຳນາເບິດແລ້ວພີ່ນ້ອງເອີຍ ທາງພຸ້ນ ເຂົ້ານ້ຳຈຳປາ ທົ່ງໄຮ່ທົ່ງນາບ້ານເຮົາ. ອັນໃດກໍບໍ່ໄດ້ ເຈົ້າຫຍັງກໍເມື່ອກີ້ນີ້? ໄດ້ຊິຊື້ລົດໃຫຍ່. ຊື້ລົດໃຫຍ່ຊະບໍ? ໂອ້ຍ ເວົ້າຫຍັງຫັ້ນນະບ່າວເອີຍ. ປວດຫົວມົວເກົ້າເລີຍ. ອີຫຍັງກໍປວດຫົວມົວເກົ້າ? ເອີ ປວດແຕ່ເຈົ້າຫັ້ນແຫຼະ ຂ້ອຍກໍບໍ່ປວດຊະບໍເຈົ້າເອີຍ. ມາຊ່ວງທ່ຽງພີ່ນ້ອງເອີຍ ແດດມັນແຮງ. ເຮົາກໍບໍ່ໄດ້ຊື້ຫຍັງມາເນາະ ຄັນຊື້ແບບວ່າຊື້ເຫັດຊື້ຫຍັງມານີ້ກໍບໍ່ໄດ້ຍາກໄດ້ບໍ່ໄດ້ຫັ້ນນະ ຈຸໄຟຂຶ້ນນີ້ກໍກ້ອນຫີນ. ເພິ່ນໄດ້ນີ້ເນາະ. ໂດຍ ເພິ່ນ ອໍ ໃບຕົ້ນມະກອກໄດ້ນີ້ເນາະ. ບໍ່ແມ່ນ ກອກ. ໂອ້ຍ ບໍ່ໄລ່ ເຈົ້າຢ່າມາລາຍຫູລາຍຕາປານນັ້ນ. ໂອ້ຍ ຕາລາຍ. ບໍ່ແມ່ນເນາະ. ບໍ່ວ່າເຈົ້າກໍໄດ້ ມະກອກແທ້ດູ. ບໍ່ແມ່ນ ບໍ່ແມ່ນ ພີ່ນ້ອງເອີຍ ຍັງຍາວໄກເດ້ພີ່ນ້ອງເອີຍ ຍັງບໍ່ໄດ້ຮອດເຄິ່ງໄດ້ນີ້ນະ. ໂອ້ ຍັງອີກ 100 ກວ່າຫຼັກ. ຍັງອີກ 100 ປາຍຫຼັກ ກໍຕ້ອງພັກລົດກ່ອນ ເພາະວ່າມາແຕ່ບ້ານນ້ອງນ້ຳ ນ້ອງລະນ້ອຍ ພີ່ນ້ອງເອີຍ ບ້ານສະກີ ບ້ານປູຕູ້ 7 ປີເຮົາຫັ້ນແຫຼະ ມາແຕ່ພຸ້ນ. ພັກເລີຍ. ນີ້ກໍຊິເດີນທາງຕໍ່ບາດນີ້. ພໍດີເອົາໄດ້ເອີຍ ຊື້ເຫັດເມືອໃຫ້ລູກໃຫ້ເມຍແກງເນາະ. ໂດຍ. ເຫັດລະໂງກໄດ້ບໍ່ໄດ້ ເມຍເຈົ້າມັກຢູ່ເຫັດລະໂງກ? ມັກຢູ່. ເອີ. ອັນນີ້ໂທມາຫາຂ້ອຍບັດນີ້ເນາະ. ເອົາ ຮັບກ່ອນ ຮັບກ່ອນຊະ ເອົາ. ວ່າຈັ່ງໃດເນາະຄັບ? ຮັລໂຫຼ ອ້າວ ບາງຊ້ຳ. ເອົ້າ. ໂທມາຖາມບ່າວໄລພີ່ນ້ອງເອີຍ. ວ່າແນວໃດນະ? ມີແຟນຍັງເພິ່ນນະ? ໂອ້ຍເນາະ ກຳລັງຊິວ່າເບິ່ງເພິ່ນລົມກັນຢູ່ພີ່ນ້ອງເອີຍ. ໂທມາຈາກໃສເກາະ ຈັງຫວັດໃດເກາະ? ຮ້ອຍເອັດ. ເອີ. ການຊົນທາງໜ້າກໍເບິດແລ້ວພີ່ນ້ອງ. ວ່າແມ່ນເນາະ. ການຊົນບໍ່ມີແຫຼະ. ເວົ້າຂໍໂທດນຳພີ່ນ້ອງເອີຍ. ເອີ. ຂ້ຽວໄປເບິດແລ້ວ. ແຂ້ວຫຼອນໝົດແລ້ວ. ໂດຍ. ໂອ້ຍ ມີແຟນຍັງເພິ່ນວ່າ. ໂດຍ. ບ່າວໄລກໍວ່າມີແລ້ວຄັບ. ໂທມາຈາກຮ້ອຍເກີນ. ໂດຍ. ມີຫຍັງໃຫ້ຊ່ອຍບໍ່ຄັບ? ມີແຕ່ຖາມວ່າມີແຟນຍັງ. ເອີ ໂອ້ຍ ເອົາ ຖືວ່າເປັນສີສັນໃນການເດີນທາງກໍແລ້ວກັນ ບ່າວໄລເອີຍ. ໂດຍ. ຈັກຂ້ອຍຊິເຊົາເມື່ອຍ ຫຼືຂ້ອຍຊິເມື່ອຍຕື່ມ. ໂອ້ຍ ພີ່ນ້ອງເອີຍ ລູກກະໄປຍ່ຽວເມື່ອກີ້ນີ້ ມາບໍ່ທັນພີ່ນ້ອງເອີຍ ຊັ້ນເປັນພັນເພິ່ນລົມກັນ. ໂອ້ຍ ໂອ້ຍເນາະ ວາດສະໜາບ່າວໄລເອີຍ. ໂດຍ. ເພິ່ນນຶກວ່າຝາກມາ ບ່າວໄລເອີຍ ເມື່ອຍບໍ່? ອັນວ່າຂັບລົດຈັກໄປ ອັນວ່າຫາພີ່ຫານ້ອງ ນຶກວ່າຊິ ອັນວ່າ ຢູ່ຮ້ອຍເອັດເພິ່ນນະ. ເອີ. ນີ້ໆໆ ດົງ. ໃສ? ນີ້ເພິ່ນຖາມຂ້ອຍນີ້ ບ່າວໄລມີແຟນຍັງ ເພິ່ນວ່າ. ໂດຍ. ສະບາຍດີບ່າວໄລ. ໂສດ. ມີແຟນຍັງ ແລ້ວເພິ່ນກໍຕອບເອງເດ້ ໂລຍ ເພິ່ນນະ. ເອີ. ຢູ່ຮ້ອຍເອັດ ຢູ່ຮ້ອຍເອັດຈ້າ. ໂດຍ. ໂອ້ຍ ຂ້ອຍຊິວ່າຈັ່ງໃດເນາະບັດນີ້. ມີສະເໜ່ເນາະ ບ່າວໄລເນາະ ເຈົ້າເນາະ. ໂອ້ຍ. ເອົາ ພີ່ນ້ອງເອີຍ ມີແຕ່ວ່າຈັກໜ້ອຍກໍຊິເດີນທາງຕໍ່ເນາະ ບ່າວໄລເນາະ. ໂອ້ ປາດ ແດດພີ່ນ້ອງເອີຍ ມື້ນີ້ນະ. ພີ່ນ້ອງເອີຍ ໂດຍ. ໂອ້ ພີ່ນ້ອງເອີຍ ເບິ່ງແດ່ ຮູບເພິ່ນສົ່ງມານະ. ມີຫຍັງ ຮູບໃຜນະ? ມີບ່າວຕຽງທອງ ບ່າວຕຽງທອງ ບ່າວຊຽງ. ໂອ້ ເຈົ້າກໍມີເດ້ລຸງເຮີມເອີຍນີ້. ຕອນແບກປາກະປ໋ອງນະບໍ່? ໂດຍ ນີ້. ອໍ. ນີ້. ໂດຍ ໂດຍ. ແລ້ວກໍແມ່ໃຫຍ່ນີ້ ທີ່ໂທມາຫານ້ອງເມກຕອນນັ້ນນີ້ ແມ່ໃຫຍ່ນີ້ແຫຼະ ທີ່ວ່າໂທມາຈີບນ້ອງເມກນະ. ນີ້ເດ້ ນີ້ເດ້ ເພິ່ນຂຽນວ່າ ຄິດຮອດນ້ອງເມກ ມືກ້ອງບ່າວຕຽງທອງ Channel. ເອົາ ໂອເຄ ໂອເຄ ໄປເດີນທາງໄປ ບັດນີ້ໄປ. ເອີ ພີ່ນ້ອງເອີຍເນາະ ເບິ່ງຂໍອະນຸຍາດ ເອົາເນາະພີ່ເນາະ ມີແຕ່ວ່າທາງລຸງກັບບ່າວໄລຊິເດີນທາງແລ້ວພີ່ນ້ອງເນາະ. ໂດຍ. ມີແຕ່ວ່າຊິເລາະເມືອຊື້ເຫັດປວກ ເຫັດອັນວ່າເພາະເມືອນຳທາງ ດຽວຊິຖ່າຍອັບເດດໃຫ້ພີ່ໃຫ້ນ້ອງເບິ່ງຕາມຖະໜົນຫົນທາງ ໄປຕິດຕາມເບິ່ງນຳກັນເນາະພີ່ເນາະ. ໄປໆ ພີ່ນ້ອງເອີຍ ເພາະວ່າຢ້ານມັນຮອດບ້ານຮອດຊ່ອງ ຢ້ານມັນຄ່ຳເນາະພີ່ນ້ອງເນາະ. ໄປ ເປັນຈັ່ງໃດ? ແສບໜ້າແສບຕາ. ປຽກແມ່ນບໍ່? ປຽກ ຮຽບຮ້ອຍເລີຍ. ນີ້ພີ່ນ້ອງເອີຍ ຝົນຕົກພີ່ນ້ອງ. ເອົາພີ່ນ້ອງ ພໍດີວ່າມາຮອດຈຸດເພິ່ນຂາຍເຫັດ ອັນວ່າລະໂງກ ຫຼືເຫັດຫຍັງບໍ່ນະ ບ່າວໄລເອີຍ. ຂໍອະນຸຍາດມາໄປສອບຖາມ ເຫັດປວກ. ຍັງບໍ່ມີເຫັດລະໂງກເນາະ ໄດ້ເຫັດເຜາະ ເຫັດເຜາະ. ເຫັດເຜາະອີ່ຫຍັງ? ເຫັດເຜາະຝ້າຍບໍ່? ເດ້ ເຫັດລະໂງກ. ໄດ້ 140,000 ກໍໄດ້. ໂອ້ ຊີ້ນພານບໍ່? ຊີ້ນພານ ຊີ້ນໝູບໍ່? ຊີ້ນພານ ຊີ້ນໝູປ່າ ຕົ້ມໝູປ່າໄດ້ບໍ່? ໂອ້ໂທ້ ຄັກດີນີ້ເນາະ. ປ່າບໍ່? ເຫັນບໍ່ລຸງ? ເອົາ ສະບາຍດີປ້າລຸງແດ່. ສະບາຍດີ. ໂດຍ ເຫັດເຜາະອີ່ຫຍັງກໍລູກນີ້ນະ? ເຜາະຝ້າຍ. ເຫັດເຜາະຝ້າຍ. ແມ່ນ. ໂອ້ ຂະມັງເດ້. ໂອ້ ໂອ້ ຄັກແລ້ວນະເນາະ. ປາດໂທ້ ເບິ່ງລາຍມືໄປນຳ ມັນວ່າຂາຍເຄື່ອງໄປນຳ. ແມ່ນ. ສຸດລະ ສຸດລະ. ເອີ ຖົງເທົ່າໃດກໍລູກ? ຖົງ 50. ໂອ້ຍ ບໍ່ໄດ້ ມັນກິນຍາກເນາະ ເຫັດນີ້ເນາະ. ນີ້ເຫັດປວກ ເຫັດປວກ ເຫັດປວກຖືໄປ 150,000. ອີ່ຫຼານມາແຕ່ບ້ານໃດ? ອໍ ມາແຕ່ບ້ານນີ້ເນາະ. ເອີ ນຶກວ່າມາແຕ່ບ້ານໂທະພຸ້ນນະ. ເຄີຍໄປເຂົ້າໄປຢູ່ບໍ່ບ້ານໂທະ? ເຄີຍເຂົ້າໄປບໍ່? ໄປຊື້ເຫັດເຜາະມາຂາຍ. ໂອ້ ເປັນແມ່ຄ້າແຕ່ນ້ອຍເດ້ນີ້ເນາະ. ນ້ອຍເລີຍ. ຢາກສະໜັບສະໜູນຢູ່ ແຕ່ວ່າຫັ້ນ ເຫັດນີ້ຂ້ອຍກິນບໍ່ໄດ້ ເຫັດເຜາະນີ້. ກິນມາແລ້ວ ອ້າຍກໍຊື້ຝາກ FC ໃຫ້. ຮະ? ຊື້ຝາກ FC. ໃສ ຫັນໜ້າມາແດ່ດູ. ຫັນໜ້າມານີ້ນະ ຄັນຮ້ອຍຫັ້ນນະ ມານີ້ ຫັນໜ້າມາດູ. ໂອ້ ຫຼິ້ນເກັ່ງແຕ່ໄພ້ເດ້ເຈົ້າຫັ້ນນະເນາະ. ເອີ ເຫັດລະໂງກນຳ ບໍ່ມີເນາະນາງເນາະ. ເດ້ ເອົາຊີ້ນຟານ. ເຫັດລະໂງກນະ. ໃສ? ເຫັດລະໂງກນະ. ຕົ້ມໝູປ່າເດ້ ບໍ່ຊື້ບໍ່ ຕົ້ມໝູປ່າ. ຖົງເທົ່າໃດກໍແມ່? 140,000 ກໍໄດ້. ໂລໜຶ່ງ ໂຕນີ້ບໍ່ຮອດໂລໜຶ່ງ. ເຫັດລະໂງກໂລລະ 140,000. ໂລລະແສນ ຖາມຊີ້ນຟານພີ້ນະ. ເຈົ້າຢາກໄດ້ຊີ້ນຟານບໍ່? ເອົາ ເອົາ ຂ້ອຍ ຖາມເຈົ້າ ແນວມັນຊິແຊບຊິນົວ. ໄປ ອ່ະ ແມ່ນບໍ່ຊີ້ນຟານ? ແມ່ນ ໃນຕີນເລັບມັນກໍມີນະ. ຂາຍໄດ້ໄອ້ຊີ້ນຟານນີ້. ຕັດອອກເດີອັນນີ້ເດີ. ບໍ່ຕັດເຮັດຫຍັງ ມັນບໍ່ໄດ້ກ່ຽວນະ ບໍ່ກ່ຽວນະ. ຊຸເຈົ້າເບິ່ງລາຍມືແຕ່ຊຸເຈົ້າເນາະ. ລອງບໍ່ລູກ? ເອົາ ລອງເບິ່ງ ເອົາໂລດນະ ບໍ່ຫຼາຍ ເອົາ. ຈະຢາກບໍ່? ເຈົ້າກໍສັ່ງເບິ່ງ ເຈົ້າກໍຕິດເບິ່ງ ເກືອບ 2 ໂລ ເກືອບ 2 ໂລ ມັນຕົກຢູ່ເທົ່າໃດນະ? ໂອ້ ແພງເຕີບເດ້ ບໍ່ໄດ້ເອີຍ ແພງໃດ໋. ຄັນວ່າ ບໍ່ ຄັນວ່າເຈົ້າຊິເອົາ ເຈົ້າກໍໃຫ້ເຂົາເຈົ້າແລ່ເອົາໃຫ້ ກໍເອົາແຕ່ຊີ້ນສົດນະ ມັນມີໂລໜຶ່ງ 300,000 ແມ່ນບໍ່? ແມ່ນບໍ່ນາງ? ໂລລະ 300,000 ເອົາຊີ້ນສົດນັ້ນແຫຼະ ມັນຈັ່ງໂອເຄກວ່າ ໂລ 300,000. ເຈົ້າບໍ່ເອົາບໍ່? ຂ້ອຍບໍ່ຢາກໄດ້ ຂ້ອຍບໍ່ຄ່ອຍມັກ ເພາະວ່າເມຍບໍ່ ແມ່ນ້ອງນີ້ບໍ່ກິນ. ຄັນວ່າເຫັດລະໂງກນີ້ລາວເອົາຢູ່. ໂດຍ ມີຖົງລະແສນກໍໄດ້ ເບິດສາມສີ່ຖົງ ແລ້ວກໍມາຊື້ສອງຖົງ ຖົງລະແສນ ຕົວນີ້ 140,000 ກໍໄດ້ເຕັມໂລ. ຫຼຸດບໍ່ຫຼຸດເລີຍບໍ່ເອື້ອຍ? ຈັກຊິຫຼຸດເທົ່າໃດ ເອົາ 130,000 ໄປ ຍັງເຫຼືອຖົງດຽວ. ນັ້ນກໍໄດ້ ເອີ ນັ່ງເຂົາເມື່ອຍແດ່. 130,000 ໂລໜຶ່ງໄດ໋. ງາມແທ້ເນາະ. ແສນໜຶ່ງກໍໄດ້. ຄັນຊື້ສອງຖົງນີ້ ມັນຕົກຢູ່ 230,000 ພຸ້ນແຫຼະ. ໂອ້ ບໍ່ໄດ້ນະ ບໍ່ຢາກນຳຂ້ອຍປານໃດເດ້ ແມ່ນບໍ່ເຈົ້າ? ແມ່ນ. ເອີ ເຈົ້າບໍ່ຢາກບໍ່ນີ້ນະ? ເຫັດປວກກໍມີຫຼາຍ ແຕ່ຊີ້ນຟານນີ້ກໍຢາກຢູ່ ຫາກເພື່ອເຮົາຊິເມືອຮອດ ເຮົາຕ້ອງແບກ ເອີ ບໍ່ ນັ້ນ ບໍ່ເປັນຫຍັງ ບໍ່ເປັນຫຍັງ ຢ້ານມັນເນົ່າ. ເຮົາຂໍແຊ່ນຳເອື້ອຍນັ້ນຢູ່ບ້ານນີ້ໄດ້ບໍ່ໄດ້ ຢູ່ຮ້ານປີ້ງເປັດຫັ້ນນະ. ເຮົາອອກມາແລ້ວເຮົາແວະເອົາ ເຈົ້າຊິເປັນຫຍັງ ໃຫ້ນ້ອງເຂົາແລ່ໃຫ້ ເປັນຫຍັງ ຄັນຊິເອົາກໍໄດ້. ເອີ ອັນນີ້ຖົງລະແສນໄດ້ບໍ່ເອື້ອຍ? ຖົງລະແສນ. ບໍ່ຫຼຸດບໍ່? ບໍ່ໄດ້ ແລ້ວຂອງເຂົາເຈົ້າຝາກໄດ້ສອງຖົງ ຂອງຂ້ອຍເອງນີ້ 130,000 ຫຼຸດໃຫ້ໂລໜຶ່ງເຕັມໂລ ຍັງຖົງດຽວ. ຮອດບໍ່ໂລນີ້? ນີ້ໂລ ຂ້ອຍຕິດເຕັມໂລ. ໃສ່ຊິເງິນບໍ່? ບໍ່ວ່າມັນຊິຂາດ. ໂອ້ ຂາດນີ້ໂລໜຶ່ງ. ແນ່ ອ່ະ ຕິດເບິ່ງ. ຂ້ອຍມີກ້ອງເດ້ນີ້ ຂ້ອຍມີກ້ອງເດ້ ຂ້ອຍຊິບອກເຈົ້າຫັ້ນ. ນັ້ນເດ້ ຂາດໜ້ອຍໜຶ່ງ. ຂາດອີ່ຫຼີ ຂາດ ນັ້ນໆໆໆ ຂາດອີ່ຫຼີ ເຫັນບໍ່? ເຮັດແນວໃດວະ ທີນີ້ເຮັດແນວໃດວະນີ້ນະ? ເອົາ ໂອ້ຍ ໄປຫາ ຂາດ ໄອ້ ອັນນີ້ກໍຍັງຂາດເລີຍ ໄປຫາເກັບກ້ອນຫີນມາໃສ່ໜ້ອຍໜຶ່ງ. ໂດຍ ອັນພໍ ເດ້ ເອົາຊິໃສ່ຕົວນັ້ນພໍ ນີ້ ເຕັມໂລໄດ້ບາດນີ້ ອັນນີ້ ເອີຍ ດອກດຽວເນາະ ດອກດຽວກໍເຕັມໂລ ດອກດຽວກໍເຕັມໂລໄດ້ ມັນຂາດແລ້ວ ເອີ ມັນແຫ້ງຂາດແລ້ວນະ. ໜຶ່ງ. ຂ້ອຍຢາກຊື້ມາໃຫ້ແມ່ນ້ອງນີ້ນະ ລາວມັກກິນ. ແມ່ລູກຂາຍໄດ້ 530,000 ຂາຍ ມີຜັກຕິວນຳບໍ່ນີ້ນະ? ມີຜັກຕິວ. ໂອ້ ຄັກອີ່ຫຼີເນາະ. ຊື້ເຫັດກ່ອນ. ນີ້ ຊື້ລິນຈີ່ຊ່ວຍແດ່. ລິນຈີ່ໂລໜຶ່ງ 35. ເຮີ້ຍ ແມ່ນຫຍັງ ງູສິງບໍ່ເອື້ອຍນະ? ເອົາໂລໜຶ່ງເນາະ. ຕາຍຍັງ? ແກ່ເປັນສີ່ໂລ ດຽວສັ່ງເຂົ້າມາ. ໂຕເທົ່າໃດເອື້ອຍຂາຍນະ? ບໍ່ຫຼຸດບໍ່? ເຮົາຊິຊື້ໄປປ່ອຍເອື້ອຍ ມາ ມາເວົ້າອີ່ຫຼີມາ. 130,000 ໄປ ຊິຫຼຸດໃຫ້ໄປ. ບໍ່ 100,000 ໄປ. ເຮົາຊິຊື້ໄປປ່ອຍ ເຮົາອີ່ຫຼີ ເຮົາເວົ້າຈາກໃຈເຮົາເລີຍ. ໄປປ່ອຍແລ້ວທຳບຸນກັນ. ໂດຍ ທຳບຸນນຳກັນໄປ. ນ້ອງ ໂດຍ ວ່ານ້ອງຊິຊື້ໄປປ່ອຍນີ້ນະ. ຈະປ່ອຍແລ້ວພີ່ນ້ອງ ບໍ່ແມ່ນຕ້ອງວ່າ ມັນບໍ່ໄດ້ເຈັບປານໃດ. ບໍ່ໄດ້ເຈັບຫຍັງບໍ່? ບໍ່ ບໍ່ໄດ້ເຈັບ. ປ່ອຍນີ້ກໍ ປ່ອຍກໍຈະປ່ອຍແຖວນີ້ແຫຼະ. ປ່ອຍກໍໄດ້ ໄປປ່ອຍ ທາງເຂົາທ່ຽວຜູ້ບ່ອນທຳ. ເອົາ ເຈົ້າຂາຍທາງອັນນີ້ນະວະ? ເອີ ໃຫ້ທາງນີ້. ໂດຍ ໂອເຄ ເຮົາຊິເອົາໄປປ່ອຍເອື້ອຍນີ້ນະ. ທຳບຸນກ່ອນພີ່ນ້ອງເອີຍ. ອ້າຍເອົານ້ຳເຢັນສັກຢ່າງ ເອົານ້ຳເຢັນມາກິນແດ່ເດີ. ເອົາ ນີ້ຄ່າງູສິງເດີ. ອັນນີ້ເຮັດເທົ່າໃດກໍ 130,000. ເອີຍ ໃສ່ພໍຢູ່ບໍ່ລະ 130,000. ອ່ະ 120,000 ໄປເບິ່ງເດີ. ເຮີ້ຍ ອີໃຫຍ່ຊິເມືອບ້ານ ໃຜຊິຝາກຊື້ຫຍັງຝາກແດ່. ເອົາເອື້ອຍ ເອົາໃບຊາມາໃຫ້ເຮົາ. ໂດຍ. ຖ້າພາບ່າວໄລແລ່ນປ່ອຍງູສິງນີ້ ປ່ອຍງູສິງນຳກັນເນາະ ໄດ້ເນາະ. ໂດຍ. ແລ້ວກໍແລ່ນບາດນີ້ເຮົາ. ແລ່ນຕົວະ. ປ່ອຍແລ້ວກໍແລ່ນ. ບໍ່ແລ່ນ ບໍ່ແລ່ນ ມັນກໍຊິແລ່ນ ພວກເຈົ້າບໍ່ແລ່ນແຫຼະ ປ່ອຍກະສັດໄປພຸ້ນແຫຼະ ມາຫາເຮົາ. ໃຈ ຂອບໃຈ. ໂຕດຽວແລ້ວບາດນີ້ນະ. ໂຕດຽວ. ໂອ້ ມັນຊິຄົບເຈົ້ານະ. ບໍ່ຄົບແລ້ວ. ຄ່ອນຂ້າງຊິໃຫຍ່ເຕີບເລີຍນີ້ເນາະ. ໃຫຍ່ ແຕ່ຍັງໃຫຍ່ກວ່າ ເຮັດນ້ຳມູກໄວ້ ຊ່ອຍແດ່. ໂຕໃຫຍ່ ກິນຫຼໍ່ແມ່ບໍ່ໄຫຼ. ໂຕໃຫຍ່ແຮງເນາະ. ແມ່ບໍ່ໄຫຼ. ດຽວບໍ່ໄຫຼຢູ່ໃຫ້ຢູ່ນາຄືເກົ່າ. ບໍ່ ບໍ່ໄຫຼຕົວນັ້ນບໍ່ໄຫຼ. ໂອ້ ອ້ວນອີ່ຫຼີເນາະ. ອ້ວນຄືຂ້ອຍນີ້ແຫຼະ ເຈົ້າເບິ່ງຂ້ອຍນີ້ ເນາະ. ໂອ້ຍ ອ້ວນຄືຄົນຂາຍແທ້. ຂາຍເທົ່ານີ້ນະ. ຕະມຸຕະມິເນາະ. 70. 70,000. ກິນແຕ່ມັນຫຼາຍ. ໂອ້ ເອົາແມ່ ເອົາແມ່. 70,000. ໂປມ ຈິໂປມ. ເຈົ້າບໍ່ເອົາແລ້ວເຮົາຊິຊື້. ນ້ຳສຽງນີ້ຄືຊິມາແຕ່ໄທເນາະ. ຄັບ. ໂອ້ ສະຫວັດດີຄັບ. 100 ປາຍ. ໂອ້ ອ້າຍເພິ່ນມາແຕ່ອັນ ມາຂົນສົ່ງອ້າຍເນາະ. ແມ່ນຄັບ. ໂອ້ ໂອ້ຍ ເບິ່ງແດ່. ໂຕໃຫຍ່ຄັກ. ເນາະ. ນີ້ຄືຂ້ອຍນີ້ແຫຼະຍັງເວົ້າຢູ່. ເອົາແມ່ບໍ່ໄດ້ປະ. ເອົາໂລດນະ. ເອົາແມ່. ບໍ່ ຂ້ອຍບໍ່ມັກເກກ. ບໍ່ໄດ້ໃຫ້ມັກ ເຂົາໃຫ້ກິນ. ບໍ່ ຂ້ອຍບໍ່ຢາກ. ເຈົ້າຄົນຈ່າຍ. ຈັກຮ້ອຍກ່ອນນີ້ ຈັກຮ້ອຍກ່ອນນີ້. 100 ປາຍນີ້ແຫຼະ ຂ້ອຍກໍບໍ່ຈັກ ຂ້ອຍບໍ່ໄດ້ນັບ. ເຫັດເທົ່າໃດກ່ອນ 70 ໃຊ່ບໍ່? ເຫັດຂາຍຈັ່ງໃດ? ເຫັດປວກ. ແມ່ນ ອ້າຍເພິ່ນຂາຍ ຖາມວ່າເຫັດ ລາວຊິເອົາແລ້ວ. ຮະ? ລາວເອົາແລ້ວ ຢ່າແລ້ວ ໄປ. ອຸ້ມເທົ້າ ອຸ້ມເທົ້າຢູ່ເນາະ. ໂອ້ຍ ເອົາ ຈະເອົາ ຈະເອົາໂລດ ຈະເອົາໂລດ ບໍ່ແບ່ງກັນ ເພິ່ນຜູ້ນີ້ນ້ອຍ. ບໍ່ ຄັນຈະເອົາກໍເອົາໂລດ 70. ບໍ່ເປັນຫຍັງ ເຈົ້າເອົາໂລດເຈົ້າ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ມີແຕ່ວ່າຊິໄປປ່ອຍງູກ່ອນເນາະ ບໍ່ໄດ້ເນາະ. ໂດຍ. ໂອ້ ແຕ່ຍັງນ້ອຍຂ້ອຍຕົ້ມຊົ່ວໄດ້ຊ່ຳນີ້ນະ. ໂອ້ ດີ ແຕ່ຍັງນ້ອຍຂ້ອຍກິນຢູ່ ແຕ່ວ່າພໍໃຫຍ່ມາແລ້ວຂ້ອຍ ເຮົາມັນບໍ່ອຶດແນວກິນແລ້ວນະ. ເປັນໂຕໃຫຍ່ເດ້ພີ່ນ້ອງເອີຍ. ໂອ້ ສ່ຳແຂນພຸ້ນເດ້ນີ້. ໂອ້ ສ່ຳລຳພ້າພຸ້ນເດ້ ບໍ່ໄດ້. ເນາະ ປະ ມີແຕ່ວ່າໄປປ່ອຍງູກ່ອນພີ່ນ້ອງເອີຍ. ໂອ້ຍ ຍັງອັນດຸ ຮະ ໂອ້ ໂຫດໂພດ. ເອົາເນາະພີ່ນ້ອງເນາະ ອັນນີ້ກໍຄືເຈດຕະນາຂອງລຸງນີ້ຊິຊື້ງູພີ່ນ້ອງເອີຍ ງູສິງມາປ່ອຍ. ຮູ້ບໍ່ວ່າຫຼາຍຄົນມາປ່ອຍຢູ່ໃສ? ກໍຮູ້ແລ້ວ ເຂົາບໍ່ຍ່າງເຂົ້ານຳເຈົ້າໄດ້. ສາລາພີ່ນ້ອງເອີຍ ສາລານີ້ ສາລາຫຍັງຮູ້ບໍ່? ເຫັນບໍ່ຫັ້ນນະ ປ່າຊ້າພີ່ນ້ອງ ສາລາປ່າຊ້າ. ມາປ່ອຍໝ່ອງມັນປອດໄພທີ່ສຸດແຫຼະເນາະ ເວົ້າງ່າຍຄືແບບວ່າ ຄັນປ່ອຍໝ່ອງອື່ນຄົນຊິເຂົ້າໄປຫາໄຕ້ນະ ວ່າໄດ້. ນີ້ມາປ່ອຍປ່າຊ້າເລີຍ ມາ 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 ມາ. ໂອ້ ໂອ້ ອີຫຍັງເກີບຂາດແລ້ວບໍ່ນະລຸງ? ຮະ? ເກີບຈົນຂາດເນາະ. ເກີບຂາດບໍ່? ພໍແລ້ວ ປ່ອຍຢູ່ນີ້ແລ້ວ. ຂອງເຈົ້າຊິຢ້ານຫຍັງນະ? ບໍ່ນະ ປ່ອຍຢູ່ນີ້ແລ້ວ ບໍ່ແມ່ນ. ໂອ້ຍເນາະ ບໍ່ແມ່ນຖິ່ນເຮົາບໍ່. ຊິກ່ຽວຫຍັງ ມັນບໍ່ໄດ້ກ່ຽວດອກວ່າຖິ່ນບໍ່ຖິ່ນນັ້ນ. ໂອ້ ປ່ອຍຢູ່ນີ້ເພິ່ນກໍໄປໄດ້ຢູ່ລະ. ໂດຍ. ເອົາ. ພີ່ນ້ອງເອີຍເນາະ ອະນຸໂມທະນາບຸນນຳກັນເດີພີ່ນ້ອງເດີ ມາປ່ອຍໝ່ອງໃດກໍບໍ່ປ່ອຍໄດ້ ບໍ່ໄດ້ວ່າ ຜູ້ບໍ່ໄດ້ຂີ່ເຂົ້າໄປໃນ ຜູ້ລຸງເມືອມວ່າ ໂອ້ຍ ມາປ່ອຍໝ່ອງນີ້ມັນປອດໄພດີ ສຳລັບປ່າຊ້າບ້ານເມືອງພະລານໄຊ ພີ່ນ້ອງເອີຍເນາະ ເຂົ້າໄປພຸ້ນມັນເປັນປ່າໃຫຍ່ ເອົາລະ ມາ ຍັບມາ ເຮີ້ຍ ມັນກັບ ກັບຄືນ ກັບຄືນ ເຮີ້ຍ ລັດໄວ້ລະແມ ເຮີ້ຍ ຊີ້ນະ ໂອ້ ຂະໜາດງູຍັງຢ້ານ ຄິດເອົາ ລາວເຫັນລາວໄລ່ເອົາແລ້ວ ໄປລັດ ໄປລັດໄວ້ ໄປແລ້ວບໍ່? ບໍ່ໄລ່ແມ່ນດີ ດີ ດີຂະໜາດເລີຍນະ ຂະໜາດງູຍັງບໍ່ໄປ ຄິດເອົາ ເອີ ໄປພຸ້ນແລ້ວ ໄປພຸ້ນແລ້ວ ໄປແລ້ວ ໄປພຸ້ນແລ້ວ ໄປແລ້ວ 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 ໄປ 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 ໄປແລ້ວ ບາດນີ້ ໂອ້ ຕົວໃຫຍ່ເນາະ ເອີ ໄປພຸ້ນແຫຼະເນາະ ໝ່ອງມັນປອດໄພພຸ້ນ ໂອ້ ຂຶ້ນນອນຢູ່ເຮືອນໜຶ່ງເດືອນພຸ້ນ ອ່ະ ຢ້ານໂທອະໄລເຈົ້າກໍໄດ້ ໂຢ ເອີ ອັນນີ້ເປັນປ່າຊ້າເດ້ພີ່ນ້ອງເນາະ ເອົາ ຈັ່ງໃດກໍລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ ພໍດີມີທາງອ້າຍໃຫຍ່ກັບເອື້ອຍໃຫຍ່ເພິ່ນຢູ່ທາງຕ່າງປະເທດເນາະ ເພິ່ນບອກວ່າ ເຮີມເອີຍ ເພິ່ນວ່າ ຄັນພໍ້ງູຢູ່ໃສ ຄັນອັນວ່ານີ້ນະ ນ້ອງຊື້ປ່ອຍແດ່ເດີ ເພິ່ນບອກວ່າ ອ້າຍລາວກໍເກີດປີງູ ປີງູນ້ອຍນີ້ແຫຼະ ພີ່ນ້ອງເອີຍ ອ້າຍລາວກໍໄດ້ກັບເອື້ອຍເພິ່ນ ເພິ່ນເຈດຕະນາຢາກປ່ອຍງູປ່ອຍສັດເນາະ ລຸງກະເຮັດຕາມເຈດຕະນາຂອງອ້າຍເພິ່ນ ຈັ່ງໃດລຸງກໍຕ້ອງໂມທະນາບຸນນຳອ້າຍເພິ່ນຫຼາຍໆເນາະພີ່ເນາະ ເປັນເຈດຕະນາຂອງເພິ່ນ ແລ້ວກະລຸງກະ ຄືເຮົາກໍບໍ່ໄດ້ກິນ ບໍ່ໄດ້ລ່າ ບໍ່ໄດ້ຫຍັງແລ້ວ ກໍເລີຍເອົາມາປ່ອຍ ປ່ອຍກໍໝ່ອງອື່ນກໍບໍ່ປ່ອຍເດ້ພີ່ນ້ອງເອີຍ ນີ້ກໍຄືປ່າຊ້າເນາະພີ່ເນາະ ດິນແດນແຫ່ງຄວາມງຽບສະຫງົບພີ່ນ້ອງເອີຍ ຄົນເຮົານີ້ໃຜກໍບໍ່ຢາກເຂົ້າມາໄດ້ແບບນີ້ ທີ່ຈິງແລ້ວມັນໜີບໍ່ລອດດອກພີ່ນ້ອງເນາະ ອັນນີ້ກໍຄືປ່າຊ້າເມືອງພະລານໄຊ ເວົ້າງ່າຍກໍຄືເຂົ້າໄປພຸ້ນເປັນປ່າໃຫຍ່ເບິດເນາະພີ່ນ້ອງ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍລະຫວ່າງເດີນທາງມາທຳບຸນນຳກັນເນາະພີ່ນ້ອງ ເອົາ ໃນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.